າຍດີ EP ທີ 2 ເນາະທຸກຄົນ. ບັດນີ້ກົບກຳລັງຈະໄປສະຖານທີ່ໜຶ່ງທີ່ວ່າຂຶ້ນເຂົາໄປເນາະທຸກຄົນ. ແຫ້ວບອກວ່າງາມຂະໜາດ, ແຫ້ວເປັນຄົນແນະນຳເນາະໂຕນີ້ ແລະ ອ້າຍຕັດຜົມມື້ກີ້ ອ້າຍນ້ອຍລາວກໍແນະນຳ, ເຮົາກໍຊິໄປເນາະທຸກຄົນ. ສະຖານທີ່ນີ້ຫ່າງຈາກຈຸດນີ້ໄປ 38 ນາທີເນາະທຸກຄົນ, ຂີ່ລົດຈັກໄປ 22 ກິໂລແມັດ. ໄປ let's go. ເຮົາຈະໄປຮອດຫັ້ນພໍດີ 4 ໂມງ, ເລາະໜ້ອຍໜຶ່ງກະກັບເຂົ້າດານັງເນາະທຸກຄົນ. ຂີ່ມາດີໆທຸກຄົນ, ສາຍພານຂາດ. ຕາຍແລ້ວ ລືມເອົາ WhatsApp ລາວໄວ້ອີກ. ເຮັດຈັ່ງໃດເນາະບັດນີ້? ຈະເຂົ້າໄປເບິ່ງຄລິບເກົ່າທີ່ວ່າເຮົາເຊົ່າລົດ ນີ້ກໍເບີ WhatsApp. ເກີດເປັນເລື່ອງແລ້ວທຸກຄົນເອີຍ. ນີ້ແຫຼະ ເຮົາກໍລືມລອບຄອບ ລືມເອົາເບີເນາະ. ເບິ່ງດູ ເບິ່ງທາງຫຼັງ ບັງບໍ່? ປຶບ ບໍ່ມີເບີເວີຍ. ໄປເບິ່ງຢູ່ໃນ Google Map ກ່ອນ. ວ່າຊິໄປ ບໍ່ໄດ້ໄປຊ້ຳທຸກຄົນ. ເຮັດຈັ່ງໃດບັດນີ້? ຊິປ່ຽນກໍບໍ່ແມ່ນ ບໍ່ໄດ້ເດ້ນີ້ ບໍ່ແມ່ນອັນນັ້ນເຮົາ ຊິໂທຫາກໍບໍ່ໄດ້. ຂໍຄວາມຊ່ວຍເຫຼືອກ່ອນ. ເບີໂທເຮົາກໍບໍ່ມີເນາະທຸກຄົນ, ບໍ່ໄດ້ຊື້ຊິມ. ຕອນນີ້ຊິຫາອ້າຍນ້ອຍໂທເບີໃຫ້ ໃຫ້ເຂົາເຈົ້າທັກຫາ WhatsApp ກົບນະທຸກຄົນ. ໂທຫາ ໄດ້ຊ່ວຍເຫຼືອ ເຈີເຫດການບໍ່ຄາດຝັນ ມັນກໍເກີດຈັ່ງຊີ້ຢູ່ແຫຼະ. ກໍມີແຕ່ຍິ້ມໄວ້ ທຸກຢ່າງຄືປະສົບການທຸກຄົນ. ເວລາເຮົາໄປເລົ່າໃຫ້ຄົນອື່ນຟັງ ມັນກໍຈະມ່ວນເນາະ, ບໍ່ຕ້ອງຊີຣຽສ, ທຸກຢ່າງມີທາງອອກສະເໝີ. ຊີຣຽສໄປກໍບໍ່ເກີດຫຍັງຂຶ້ນເນາະ, ມາທ່ຽວແລ້ວມັນເກີດຂຶ້ນແລ້ວ. ໂທບອກອ້າຍນ້ອຍກ່ອນ. ໂອ້ໂຫ ກໍບໍ່ຄິດວ່າສາຍພານຊິຂາດເນາະ, ກໍບໍ່ໄດ້ເຊັກເດ້. ອາໂຫຼ ອ້າຍນ້ອຍ ເຮົາເຊົ່າລົດນີ້ນະ ໂທຫາເບີໃຫ້ເຮົາໄດ້ບໍ່? ໂທຫາຮ້ານເຊົ່າລົດໃຫ້ເຮົາໄດ້ບໍ່? ເອີ ໂທໃຫ້. ເພາະວ່າຕອນນີ້ສາຍພານຂາດ ສາຍພານຂາດ ສາຍພານລົດນີ້ຂາດ. ບອກລາວທັກຫາ. ຫຼຸດເທົ່າໃດອະ? ຕອນນີ້ເຮົາ ດຽວຊິສົ່ງໂລໃຫ້. ມີແຕ່ບອກເຂົາເຈົ້າວ່າສາຍພານລົດຂາດ ໃຫ້ເຂົາເຈົ້າມາຮັບເອົາລົດໄປ. ເຮົາ ບອກກັບເຂົາເຈົ້າລະມາເອົາລົດ ເອົາລົດນຳນ້ອງຕິ. ໂດຍ ໂດຍ ເຮົາຊິລົບກວນອ້າຍຫັ້ນ ວ່າໃຫ້ບອກຮ້ານເຂົາມາເອົາລົດ ວ່າສາຍພານລົດທີ່ເຊົ່າຫັ້ນຂາດ, ຂີ່ມາດີໆ ແລ້ວມັນຂາດ. ແລະເຮົາຊິເອົາເບີ WhatsApp ໃຫ້ເຮົາ ຂອງເຮົາໃຫ້ ແລະມີແຕ່ອ້າຍບອກເຂົາເຈົ້າເອົາ ເພາະວ່າເຮົາລືມເອົາ WhatsApp ເຂົາເຈົ້າ. ໂອເຄ ຖາມລາວໃຫ້ ເບີເຮົາສົ່ງໃຫ້ຫັ້ນ ຢູ່ຮູບຫັ້ນ ບອກວ່າຄົນລາວ ໂດຍ ບອກວ່າຄົນລາວເຊົ່າລົດມື້ສວຍນີ້ ສາມມື້ນະ ດຽວຊິສົ່ງຮູບໃຫ້. ໂດຍ ໂອເຄ ລົບກວນແດ່ອ້າຍ. ໂອເຄ ໂດຍ ໂດຍ ໂອເຄ ໂອເຄ ມັນມີທາງອອກເນາະ. ຄັນບໍ່ໄດ້ອີ່ຫຼີ ເຮົາກໍໄປຂໍເບີໂທ ເອົາ WhatsApp ກົບໃຫ້ກ່ອນ. QR WhatsApp ທຸກຢ່າງມີທາງອອກສະເໝີ. ເຈັບຫົວທຸກຄົນ. ກະໂຊກດີໄດ໋ ສາຍພານຂາດ, ຄັນຕີນຮົ່ວກະອີກແບບໜຶ່ງເນາະ. ສາຍພານເຂົາກະໂທບອກເຂົາເຈົ້າກະແລ້ວ. ຖ່າຍຮູບຫຼັກຖານກ່ອນ. ເອົ້າ ມີແຕ່ຖ້າອ້າຍນ້ອຍເນາະທຸກຄົນ, ດີແຕ່ວ່າຍັງບໍ່ຄ່ຳ, ຄັນຄ່ຳກະຈະເປັນອີກແບບໜຶ່ງເນາະ. ດີແຕ່ວ່າຍັງບໍ່ຄ່ຳ. ນີ້ລະສີສັນຂອງການທ່ຽວທຸກຄົນ, ມັນກະເປັນເລື່ອງທຳມະດາຈັ່ງຊີ້ ເກີດຂຶ້ນ. ມັນດື່ມເນາະ, ມີແຕ່ຖ້າຕິດຕາມວ່າ ຊິເຮັດຈັ່ງໃດ? ຮ້ານເຂົາຊິມາບໍ່ ຫຼືວ່າຈັ່ງໃດ? ໄກໄດ໋ 30-40 ນາທີພຸ້ນໄດ໋ມານີ້ກະ. ເຮົາກະນັ່ງຖ້າ ນີ້ກະແຄມທະເລທຸກຄົນ ຈະມີຮ້ານນັ່ງລະ. ຮ້ານນັ່ງທະເລ ລະແວກນີ້ຈະລຽບທະເລໄປເລີຍເດ້ ລຽບຂຶ້ນໄປເທິງ ຕົ້ນແປກເນາະ ຫຼືວ່າຕົ້ນສົນບັດ. ທະເລຢູ່ນີ້ກະໃກ້ໆເລີຍທຸກຄົນ ແຄມທາງໃຫຍ່ ແລ້ວກະຈະມີຮ້ານຈັ່ງຊີ້ ຄົນກະມາຫຼາຍເດ້ ລົມພັດແຮງເນາະ. ອັນນີ້ເຮົາຂ້າມມາຝັ່ງໜຶ່ງເນາະ ຝັ່ງພຸ້ນຈະເປັນອັນໂຕທີ່ວ່າກົບໄປ. ຄົນທ້ອງຖິ່ນກະຂີ່ລົດຈັກມານີ້ ເບິ່ງລົມພັດແຮງຂະໜາດນັ້ນ. ບໍ່ໄກ ຍ່າງແບບບໍ່ໄກເລີຍ ທະເລໂຕນີ້ ເບື້ອງດານັງ ແມ່ນຢູ່ເບື້ອງພຸ້ນ ເທິງພຸ້ນອີກ. ເຮົາຂີ່ນ້ຳ ຂີ່ລົດຂ້າມມາເນາະ ຂ້າມນ້ຳນີ້ມາ ເຮົາຈັ່ງໄປພຸ້ນ. ຕອນນີ້ແມ່ນເຂົາເຈົ້າຕິດຕໍ່ມາແລ້ວເນາະທຸກຄົນ ໃຫ້ອ້າຍນ້ອຍໂທຫາ ແລ້ວເຂົາກະຕິດຕໍ່ WhatsApp ມາແລ້ວ ເພາະວ່າເຂົາກຳລັງມາເນາະ ສົ່ງໂລໃຫ້ເຂົາເຈົ້າແລ້ວ. ເຫັນບໍ່ ທຸກຢ່າງມີທາງອອກທຸກຄົນ ບໍ່ຕ້ອງຢ້ານ ບໍ່ຕ້ອງຕົກໃຈອີ່ຫຍັງ ເກີດອີ່ຫຍັງຂຶ້ນ. ຄັນຜູ້ໃດມາທ່ຽວແບບກົບ ກະມີແຕ່ຍິ້ມໄວ້ກ່ອນ ຫົວບ່ອນທີ່ເຮົາບໍ່ລອບຄອບ ແລະ ໂຕນີ້ມັນກະຈະເຮັດໃຫ້ເຮົາລອບຄອບໃນເທື່ອຕໍ່ໄປ. ບາດນີ້ເຮົາກະຮູ້ແລ້ວເດ້ວ່າ ຄັນເຮົາເຊົ່າລົດ ເຮົາຕ້ອງຂໍເບີຕິດຕໍ່ເພື່ອເຫດສຸກເສີນ ສັ່ງອັນນັ້ນກ່ອນ ສັ່ງໝາກພ້າວມາກິນ. ຢາກຫົວ ຫົວ ຢາກຫົວ. ເວລາເຮົາໄປເລົ່າໃຫ້ໝູ່ ຫຼືວ່າເອື້ອຍອ້າຍອີ່ຫຍັງຟັງຫັ້ນ ມັນຈະມ່ວນນະທຸກຄົນ. ກະຕ່າງວ່າມາທ່ຽວທະເລໂຕນີ້ເນາະ ແຜນວ່າເຮົາຊິໄປໂຕນັ້ນ ເຮົາບໍ່ໄດ້ໄປດອກ ມັນຊິຄ່ຳລະ. ສັ່ງອັນນັ້ນກ່ອນ ຂ້າວກິນກ່ອນ ຈະມີອັນອື່ນຢູ່ເດ້. Hello, bao nhiêu? Ok. One. Yeah. Tôi, ok. ບອກພິຊານີ້ ຄັນບໍ່ໄດ້ພາສາກະຈັ່ງຊີ້ແຫຼະທຸກຄົນ. ເວົ້າເອົາແບບພາສາມືເອົາເນາະ ບໍ່ຕ້ອງຢ້ານດອກມາທ່ຽວນະ. ທຸກຢ່າງຄືປະສົບການທຸກຄົນ. 30 ມີແຕ່ໃບລະແສນ. ໂອເຄ ຫວານບໍ່ນໍ? ບໍ່ເອົາ ບອກຫັ້ນແຫຼະ ຄືຊິເຄັມເນາະ. ປຶບ ໂອ້ ໂອເຄ ອໍ ແຮັບ ໂອເຄ ອໍ ບ່ວງ ໂອເຄ cảm ơn, cảm ơn. 30 ເນາະ. ໂອເຄ cảm ơn, cảm ơn anh, cảm ơn anh. ໄປ ໝາກພ້າວເອົາສົດໆເນາະ. ຄົນອື່ນເຂົາໃສ່ຈອກ ແຕ່ເຮົາເຮັດຈັ່ງຊີ້ເລີຍທຸກຄົນ. ລົດກະຈອດໄວ້ນີ້ ດຽວສົ່ງຮູບໃຫ້ລາວເບິ່ງກ່ອນ ວ່າເຮົາຢູ່ໝ່ອງນີ້. ສົ່ງຮູບໃຫ້ອ້າຍອັນນັ້ນເບິ່ງກ່ອນ ອ້າຍທີ່ຈະມາ. ໂອເຄ ໄປ ສົ່ງໂລໃໝ່ໃຫ້ລາວກ່ອນ. Live location ລາວວ່າກຳລັງມາເນາະ. Send live location ສົ່ງໂລແຫຼະ ລາວມາຮອດແລ້ວ ລາວກະໂທມາໂລດ. ນີ້ແຫຼະ ສົ່ງຮູບໄປອີກ. ຊິວໆ ທຸກຢ່າງມີທາງອອກ ບໍ່ມີທາງອອກກະອອກທາງເຂົ້າ ວ່າຊັ້ນເດ. ອຸ້ຍ ຫວານທຸກຄົນ ໝາກຫວານໆໜຶ່ງ. ເຊຍ ເບິ່ງໝາກພ້າວອັນນີ້ ຄິດວ່າຊິບໍ່ຫວານເດ້ນີ້. Good, good. ຫວານ ຫວານ. ຄັນຊິແບບນັ້ນ ລາວກໍລົມອັງກິດບໍ່ເປັນເດ້ ເຮັດຈັ່ງໃດ? ໂອ້ ຫວານທຸກຄົນ. ອຸ້ຍ ໜ່ວຍ 30 ເດ້ນີ້. ມານັ່ງພີ້ ດຽວຄົນອື່ນເຂົາໃສ່ຈອກເນາະ ແຕ່ເຮົາແບບ ເອົາເປັນໜ່ວຍເລີຍ. ແຕ່ວ່າທະເລຢູ່ຫວຽດລາຄາສ່ຳນີ້ແຫຼະທຸກຄົນ ໝາກພ້າວ 30. ດຽວຕໍ່ໄມກ່ອນເນາະ ລົມມັນພັດ ສຽງມັນອາດຈະບໍ່ດີ. ບໍ່ໄດ້ມີຄ່ານັ່ງຫຍັງເດ້ນີ້ ວ່າອັນນີ້ມັນເປັນໂຊນນອກເມືອງທຸກຄົນ ມີແຕ່ຄົນທ້ອງຖິ່ນ ນັກທ່ອງທ່ຽວກະບໍ່ຫຼາຍດອກ. ໂອ້ ຕ່າງວ່າມາພັກຜ່ອນ ຕ່າງວ່າຂີ່ລົດມາທະເລ ມາຕັດຜົມມາທະເລ. ຄັນເຮົາຊິຄຽດໄປກໍບໍ່ເກີດຫຍັງຂຶ້ນເນາະທຸກຄົນເນາະ. ຊິວເດ້ ໄປທ່ຽວຫຼາຍກໍແບບປົງແຫຼະ ຊີວິດ ບໍ່ມີຫຍັງຫຼາຍນະ. ນີ້ເປັນວິວທີ່ວ່າກົບເຫັນນະ ລົມພັດ ສຽງລົມອາດຈະດັງເນາະທຸກຄົນ. ໂອ້ ກິນໝາກພ້າວ ໂຄດຫວານ. ໃຊ້ຄຳວ່າໂຄດເນາະທຸກຄົນ ເພາະວ່າຫວານອີ່ຫຼີ. ອັນນັ້ນກໍມາຈູ່ຈີ່ກັນເນາະ ເມື່ອກີ້ນີ້ກໍມາຈູ່ຈີ່ກັນລະຄົນໜຶ່ງ ຄິດວ່າຊິບໍ່ຫວານທຸກຄົນ. ຫວານ. ຄັນລາວຕັກໃສ່ອັນຈອກມາຫັ້ນນະ ກົບຕ້ອງຄິດວ່າລາວເອົານ້ຳຕານໃສ່ເດ້. ດີແຕ່ວ່າເຮົາໄປເບິ່ງເດ້ເນາະ ເຫັນມືຈັບກໍຄິດວ່າຊິເຄັມ ແຕ່ບໍ່ເຄັມ. ຍິ້ມໃຫ້ກັບເຫດການທີ່ເກີດຂຶ້ນເນາະທຸກຄົນ. ເຫດການທີ່ເກີດຂຶ້ນທີ່ວ່າລົດສາຍພານຂາດ ເຮົາບໍ່ເສົ້າເນາະ ເຮົາບໍ່ເສົ້າ ບໍ່ມີຫຍັງເຮັດໃຫ້ກົບເສົ້າໄດ້ ນອກຈາກວ່າຜູ້ສາວບໍ່ຮັກນະ. ເວົ້າຫຍອກເນາະ ຜູ້ສາວບໍ່ຮັກກໍບໍ່ເສົ້າ ບໍ່ສູ່ມີຄວາມເສົ້າ. ຫຼັງໆມາເນາະ ເຮົາຈະແບບເຊີຍໆກັບທຸກຢ່າງ ເພາະວ່າເຮົາເຂົ້າໃຈຫຼັກທຳເພິ່ນເດ້ ຄຳເວົ້າເພິ່ນ. ສ່ຳນີ້ແຫຼະເນາະຊີວິດ ຄິດຫຍັງຫຼາຍ ຢູ່ກັບປັດຈຸບັນ. ໂອ້ ແຂງໄດ໋ນີ້ ພ້າວ. ສ່ຳຊາ ສ່ຳນີ້ກະຕັດຄລິບຖ້າທຸກຄົນ ຖ້າເຂົາເຈົ້າມາ. ກິນ ຄັນເຮົາຄິດບວກມັນກໍບວກເນາະ ອ້າຍດຽວ. ຄັນຖ້າສາຍພານລົດບໍ່ຂາດ ກໍບໍ່ໄດ້ມາກິນໝາກພ້າວຫວານໆ ກໍຊິບໍ່ໄດ້ມາເຫັນທະເລຕົວນີ້. ທະເລຕົວນີ້ຫຼຽວໄປເຫັນພູເຂົາງາມ. ໝາກພ້າວຫວານແຮງ ໂຄດຫວານ. ຂູດເອງເລີຍເຮົາ. ໂອ້ ແຊບວ່ະ. ໂທລະສັບເດ້. ໂອ້ ມີການເປີດເພງອີກ. ຕອນແລກບໍ່ເປີດເພງເນາະ ກົບໄປແລ້ວເປີດເພງ. ນ້ຳດື່ມກະເຫ່ຍ ເຫ່ຍແຕ່ໂສ້ງປຽກເບິດ. ເຢັນດີເນາະ. ໂອ້ ມີຄວາມສຸກຈັງເລີຍ. ອ້າຍລາວມາຮອດແລ້ວທຸກຄົນ. ລາວແຊັດມາວ່າ I'm here ຂ້ອຍຢູ່ນີ້ແລ້ວ ເຈົ້າຢູ່ໃສ? ເອົາຊ່າງມາເດ້ນີ້ ແປງແລ້ວເຮົາຂີ່ລົດຄັນນີ້ຕໍ່ເດ້ນີ້. ແຕ່ກະຜິດຫວັງໜ້ອຍໜຶ່ງເນາະ ກະບໍ່ຜິດຫວັງດອກ ມັນກະບໍ່ເປັນຕາມແຜນຊື່ໆ. ຈະໃຫ້ທຸກຢ່າງເປັນດັ່ງໃຈເຮົາ ມັນກະບໍ່ໄດ້ເນາະ. ແຜນເຮົາຢາກໄປຫັ້ນ ບໍ່ເປັນຫຍັງ ມື້ນີ້ບໍ່ທັນກະບໍ່ໄປ ເລື່ອນ. Yeah new one ນີ້ the new one. Okay. I go and Yeah, sometimes because Yeah. Don't know inside. Yeah. Yeah. Lord call me, I come in. Yeah. Because I forgot to your phone, WhatsApp. And I search on Google Map. And You search in the Google Map, right? Yeah, I search on Google Map and I found like, oh, I don't know the phone number. So I just search Google Map and my phone cannot call because I eSIM here. So I call to my Vietnamese Ang, Ang. Your friend. So yeah, my friend. So he helped me to call. But where you from? Laos. Laos. Yeah. My father living in Laos. Oh, which country? Which city? I don't know, but in the city, Is near Da Nang. No, the famous city. Famous. If near the border is like maybe Attapeu. Attapeu, Attapeu. Attapeu. Oh, Attapeu. Yeah, a lot of Vietnamese live there. Yeah. Working over there, right? Yeah, working. ເນາະ ເມື່ອກີ້ກໍລົມລາວຫັ້ນແຫຼະວ່າ ຂ້ອຍເອົາເບີເຈົ້າ ແຕ່ວ່າເບີບໍ່ມີ ຂ້ອຍກໍເສີດຢູ່ໃນ Google Map ແລ້ວກໍໃຫ້ອ້າຍຂ້ອຍ ລຸ້ນອ້າຍໂທໄປ ແລ້ວກໍ ໂອ້ ພໍ່ຂ້ອຍກໍຢູ່ລາວ ແລ້ວກໍບໍ່ຈື່ ຢູ່ອັດຕະປື ປະມານນີ້ທຸກຄົນ. ເຮົາຈະໄປໃຊ້ສັບມັນກໍດົນເດ້. I will go to the mountain beautiful. I don't Already? Oh, no. Not ready. I go to haircut. ໄປຕັດຜົມເນາະ ບອກລາວວ່າເຮົາຊິໄປອັນນັ້ນ ແຕ່ວ່າຍັງບໍ່ທັນໄປຊ້ຳ ແຕ່ວ່າ maybe tomorrow ມື້ອື່ນພຸ້ນແຫຼະທຸກຄົນ ບໍ່ທັນ. ຊິໄປໝ່ອງນີ້ ໃຫ້ເຮົາສົ່ງມາ ແຕ່ເຮົາບໍ່ເປັນຫຍັງເນາະ. ວິວງາມໆ ພູເຂົາ ຈະເຫັນທະເລ ເຫັນຂົວ. ພໍແປງແລ້ວ ແລ້ວກໍຊິຂີ່ໄປຕໍ່ ເພາະວ່າກົບຊິໄປຮອຍອັນເນາະທຸກຄົນ. ຝາກຕິດຕາມເບິ່ງ ໄປຊິເກີດຫຍັງຂຶ້ນອີກເນາະ. ເວລາລົມຫວຽດນີ້ກະ ຄັນບໍ່ໄດ້ພາສານັ້ນກະ Google Translate ແຫຼະທຸກຄົນ. ເວົ້າພາສາໄທໄປ ມັນກໍເປັນສຽງອອກພາສາຫວຽດ ເລືອກພາສາເລີຍ. ກໍປ່ຽນເຊີວິດຮຽບຮ້ອຍ. ສາຍເກົ່າມັນຢູ່ໃສວະ? ຂາດຈະຂາດວ່າ. ເອົ້າ ລາວປ່ຽນຊ້ຳຊາ ເມື່ອກີ້ກໍພໍດີເຮັດວຽກເນາະ ນັ່ງກິນໝາກພ້າວ ແລ້ວກໍຕັດຄລິບທຸກຄົນ. ຊ້ຳຊາຖ້າ ໄວເດ້ ເຂົາຈະໄວເນາະ ແປັບດຽວມາເລີຍ. ດີແຕ່ວ່າໝ່ອງກົບຢູ່ນີ້ກັບໝ່ອງເຊົ່າລົດກະປະມານ 30 ນາທີບໍ ປະມານນີ້ ແລ້ວກໍມາໄວ ເພາະເຮົາເງິນເຮົາກໍຈ່າຍແລ້ວເດ້. ດີແລ້ວມັນມາຂາດຢູ່ນີ້ ຄັນໄປຂາດຢູ່ຮອຍອັນ ໄປຈັກຊົ່ວໂມງໜຶ່ງນີ້ ໂອ້ ຖືວ່າໜັກເລີຍ. ມັນເກີດຢູ່ນີ້ ມັນບໍ່ໄກຫຼາຍ ຫຼືວ່າໝ່ອງກົບຊິໄປນີ້ ປະມານຊົ່ວໂມງໜຶ່ງເນາະ ມັນໄປພຸ້ນປຶບ ແລ້ວມັນຂາດມານີ້ກະ ແຕ່ທຸກຢ່າງມັນກໍມີທາງອອກແຫຼະທຸກຄົນ. Don't be serious ບໍ່ຕ້ອງຊີຣຽສເນາະທຸກຄົນ ບໍ່ຕ້ອງໂສກເສົ້າ. ຊ່າງຫວຽດນີ້ເກັ່ງເດ້ ຊ່າງຫວຽດ. The old one. ໂອ້ ສາຍຂາດ. ເບິ່ງສາຍເກົ່າທຸກຄົນ ສາຍພານມັນຕ້ອງປ່ຽນເນາະ. ອັນນີ້ເຂົາກໍບໍ່ໄດ້ເບິ່ງເດ້ ມັນຢູ່ໃນ ລາວກໍວ່າ ຂ້ອຍກໍບໍ່ຮູ້ມັນຢູ່ໃນ. ນ້ຳມັນເຄື່ອງອີ່ຫຍັງນີ້ໜ້າຈະປ່ຽນໝົດເລີຍຕິ ເບຣກກໍຍັງຢູ່ດີເນາະ. ເປັນສີສັນໃນການທ່ອງທ່ຽວກໍປະມານນີ້ແຫຼະ. ໝາກພ້າວລາວນີ້ແຊບຂະໜາດເລີຍ. ໄປຂາຍໜ່ວຍລະ 50 ຂະໜາດຢູ່ຫຼວງພະບາງຍັງ ອັນ ໜ່ວຍລະ 60 60 ເນາະ 50 60. ແຕ່ວ່າໜ່ວຍໃຫຍ່ກວ່ານີ້ທຸກຄົນ ແຕ່ບໍ່ຫວານສ່ຳນີ້ເນາະ. ອັນນີ້ມັນຫວານແບບ ມັນບໍ່ຄືໝາກພ້າວນ້ຳຫອມ ມັນຫວານແບບ ຈັ່ງໃດວະ ຫວານແບບແຊບນະ ແຊບດີ. ໄປແລ້ວ ໂອເຄ cảm ơn em cảm ơn anh ຂອບໃຈເນາະ ຂອບໃຈອ້າຍເດ້. ເຮົາຖ່າຍຄລິບເຮົາກໍຈະໄດ້ປຽບເນາະ ເຂົາກໍຈະເກັ່ງໆເຮົາແດ່ທຸກຄົນ. ໂອເຄ ລອງເອີຍ ມີການລອງອີກ ໂອ້ ແນ່ນອນວ່າ. ແວ່ນກະມັນງໍຂຶ້ນເນາະທຸກຄົນ. ປົກກະຕິແວ່ນລົດມັນຕ້ອງເປັນຈັ່ງຊີ້ ຫັກມາເນາະ ເປັນຈັ່ງຊີ້ ແຕ່ວ່າຄັນນັ້ນຫັ້ນມັນຫັກລົງ ຈ້ຳໄດ້ສ່ຳນີ້ທຸກຄົນ ມັນກໍເລີຍໄດ້ຫັກຂຶ້ນ. ປົກກະຕິກໍຕ້ອງຄ້າງຈັ່ງຊີ້. ໃສ່ຜິດເບື້ອງເດ້ບໍ? This one ມັນຈ້ຳສຸດສ່ຳ. ໃສ່ຜິດເບື້ອງຄືບໍ? ອໍ this side that side. ເຫັນບໍ່ ມັນລົງໄດ້ສ່ຳນີ້. ລາວແປງແວ່ນໃຫ້. Good service, good service. ເຊີວິດດີເນາະ ບໍລິການດີ. ຍໍໄວ້ກ່ອນເນາະທຸກຄົນເນາະ ໄປໃສກໍຢ່າ ຍິ້ມແລ້ວກໍຍໍໄວ້ກ່ອນ. ລາວມາລາວກໍບໍ່ບອກນະ ລາວຈົນຫັນນັອດອີ່ຫຍັງຮຽບຮ້ອຍ ລາວຈຶ່ງສົ່ງຫາວ່າເຈົ້າຢູ່ໃສ. ແວ່ນນີ້ມັນຜິດຝັ່ງ ປົກກະຕິຕ້ອງຝັ່ງນີ້. ໂອເຄ cảm ơn anh. ໂອເຄ cảm ơn. Thank you very much. In the old town, you cannot drive motorbike inside in old town, right? Okay. You stop in the parking lot and you buy ticket parking about 5,000 dong. Oh, so if I go somewhere, I should park the motorbike. Yeah. Every time. Yeah. It's cost like 5,000. Yeah, 5,000 or 10,000. Okay. I don't know. So you parking in the parking lot. Okay. And several the parking lot, several location. Okay. When you finish, you return same place. Okay, I got you. Yeah. Thank you. Thank you very much. ລາວກໍບອກວ່າ ເວລາໄປທ່ຽວໃສຫັ້ນ ເຈົ້າຕ້ອງຝາກລົດເດີ ເຈົ້າຕ້ອງຈອດລົດ ເພາະວ່າຝາກລົດນີ້ປະມານ 5,000 ດອງທຸກຄົນ. ຄັນບໍ່ຝາກກະມັນຊິອັນນັ້ນ 5,000 ຫຼືວ່າ 10,000 ແລ້ວແຕ່. ໂອເຄ ໂອເຄ 50,000 50,000 ດົງ ລາວວ່າຈັ່ງຊີ້ທຸກຄົນ. ມັນແລ້ວແຕ່ບ່ອນ ແຕ່ສ່ວນຫຼາຍຈະລາຄາ 5,000 ເນາະ. ແລ້ວກະເຈົ້າກະຈື່ໄວ້ວ່າເຈົ້າຈອດລົດໄວ້ໃສ ປະມານນີ້. ແລ້ວລາວກະເປັນຫ່ວງເນາະ ໃສ່ໝວກກັນນັອກແດ່ເດີ. ເອົ້າ ຄລິບນີ້ກະຖືວ່າລົດເພເນາະທຸກຄົນ. ໂຊກຮ້າຍມັນກໍຈະກາຍເປັນດີ ຖ້າເຮົາຄິດດີ ທຸກຢ່າງມັນດີໝົດແຫຼະ. ຈະໃຫ້ທຸກຢ່າງເປັນດັ່ງໃຈເຮົາທຸກຢ່າງບໍ່ໄດ້ເນາະ ໂລກໃບນີ້. ອ່ະ ເຈີກັນຄລິບໜ້າທຸກຄົນ. ເຫັນບໍ່ ທຸກຢ່າງມີທາງອອກ ມັນກໍໃຊ້ເວລາເນາະ ຊິວໆ. ມາ ບັດນີ້ກົບກໍຊິໄປເອົາເຄື່ອງກ່ອນທຸກຄົນ ມັນຊິຄ່ຳແລ້ວ ໄປເອົາເຄື່ອງ ແລ້ວກະຄລິບຕໍ່ໄປເນາະ ເຮົາຊິເດີນທາງໄປຮອຍອັນ ຝາກຕິດຕາມເດີທຸກຄົນ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຫ້າມສະກິບໂຄສະນາເດີທຸກຄົນ. ບາຍບາຍ. ສົມມຸດວ່າເຫດການແບບນີ້ເກີດຂຶ້ນກັບທຸກຄົນ ແລ້ວທຸກຄົນມາທ່ຽວ ທຸກຄົນຊິເຮັດຈັ່ງໃດ? ລອງຄອມເມັນມາເບິ່ງທຸກຄົນ. ກົບກໍຢາກຟັງຄວາມຄິດເຫັນຄົນທີ່ວ່າບໍ່ເຄີຍທ່ຽວ ບໍ່ເຄີຍໄປທ່ຽວ ຫຼືວ່າບາງຄົນອາດຈະເຄີຍໄປທ່ຽວຕ່າງປະເທດແຫຼະ ເຈົ້າຈະເຮັດຈັ່ງໃດ? ລອງຄອມເມັນມາເບິ່ງເນາະ. ບາຍບາຍ ເຈີກັນຄລິບໜ້າທຸກຄົນ. ບາຍບາຍ. ໝາກພ້າວແຊບຫຼາຍເນາະ ໜ່ວຍ 30,000 ລາຄາສ່ຳນີ້. ບາຍບາຍ ເຈີກັນຄລິບໜ້າ.